ສະບາຍດີ ອອຍລິນ in Malaysia ຍິນດີຕ້ອນຮັບ. ມື້ນີ້ອອຍຢູ່ສວນ ພາທຸກຄົນມາເບິ່ງສວນນ້ອຍໆ ເບິ່ງໝາກເຜັດ ຕົ້ນໝາກເຜັດນ້ອຍໆ ຂະໜາດນັ່ງຢູ່ ບໍ່ໄດ້ສູງນະ. ດຽວຊິພາຍ່າງເລາະເບິ່ງເດີ. ສວນນີ້ອອຍປູກໝາກເຜັດມາໄດ້ 3 ປີແລ້ວ ແລ້ວກໍເປັນສວນທີ່ເຮັງຂະໜາດເລີຍ ເປັນສວນທີ່ອອກໝາກໄດ້ດຸດັນ ອອກໝາກໄດ້ດົກໜາ ອອກຕະຫຼອດ ຂະໜາດຕົ້ນເພິ່ນບໍ່ງາມປານໃດ ໝາກກໍຍັງດົກໜາຕະຫຼອດເລີຍ. ກ່ອນອື່ນເຮົາກໍໄປເອົາກະຕ່າກ່ອນ ກະຕ່າທີ່ຄົນງານເກາະໄວ້ຕາມຮາວຮົ້ວ ເຂົາເຈົ້າເກັບຮອດໃສແລ້ວ ເຂົາເຈົ້າກໍຈະເກາະໄວ້ແຖວນັ້ນ. ແຕ່ລະມື້ກໍຈະມີຄົນງານພາດທາມມາເກັບໝາກເຜັດໃຫ້ ເຂົາເຈົ້າເກັບຕັ້ງແຕ່ 7 ໂມງເຊົ້າ ຈົນໄປຮອດບ່າຍ 2-3 ໂມງແລ້ວກໍເຊົາ. ຂະໜາດຕົວເອງເຫັນໝາກເຜັດທຸກມື້ກໍຍັງສະອອນຢູ່ດີ ເພາະວ່າເຫັນໝາກເຜັດມັນຂຶ້ນມາເປັນຕຸຍໆ ແລ້ວຍ່າງໄປກໍຢາກເກັບໄປ ເຫັນມັນດົກ ເຫັນມັນແດງ ເຫັນມັນຂຽວເນາະ ໜ່ວຍອ່ອນໆກໍສະອອນ. ຖ່າຍວິດີໂອໄລຍະໄກອາດຈະເບິ່ງບໍ່ເຫັນໝາກເພິ່ນປານໃດ ເພາະວ່າສ່ວນຫຼາຍຈະເປັນໝາກສີຂຽວທີ່ຍັງບໍ່ສຸກເທື່ອ. ຖ້າຫຍັບເຂົ້າມາໃກ້ໆກໍຈະເຫັນໝາກເພິ່ນຈຸ່ມໆສີຟ້າ ເປັນໝາກເຜັດສີຟ້າ. ແລ້ວເຮົາກໍມານັ່ງເດັດ ເພາະວ່າຕົ້ນເພິ່ນບໍ່ສູງເນາະ ຕ້ອງໄດ້ນັ່ງ ນັ່ງແລ້ວກໍເດັດໄປ ຕົ້ນໜຶ່ງກໍໃຊ້ເວລາປະມານ 15 ນາທີ ປະມານນັ້ນແຫຼະ ຈຶ່ງຈະເກັບໝົດ. ຟ້າກໍເປັນຄຶ້ມໆ ຈໍແຕ່ຈະຝົນຕົກຕະຫຼອດ. ຖ້າມື້ໃດຝົນຕົກແລ້ວ ເຮົາຈະບໍ່ເກັບໝາກເຜັດ ເພາະວ່ານ້ຳຝົນຈະຊຶມລົງໃນຕົ້ນໝາກເຜັດ ແລ້ວຕົ້ນໝາກເຜັດກໍຈະເປັນເຊື້ອລາ. ເວລາເຮົາເດັດແມ່ນບໍ່ ເຮົາກໍພະຍາຍາມແບບບໍ່ໃຫ້ອັນດອກຕົກ. Coming. Ya, Kak. Tengah, tengah, sini. Ada. Dalam kali, oh, dalam 20 minit sampai. Ha. Ha? Ada di pasar, pasar. ກຳລັງເກັບມັນມືຢູ່ ແຕ່ວ່າເປີເຊັນເອີ້ນຫຼາຍເທື່ອແລ້ວ ຕ້ອງໄປແລ້ວ. ກ່ອນອື່ນເຮົາກໍໄປສົ່ງຄົນງານກັບເຮືອນເຂົາເຈົ້າກ່ອນ ເຂົາເຈົ້າຢູ່ແຖວນີ້ ບ້ານເຂົາເຈົ້າຢູ່ແຖວນີ້. ເຂົາເຈົ້າເປັນຄົນອາສະລີ ຫຼືວ່າຄົນພື້ນເມືອງຂອງມາເລເຊຍ ເປັນຄົນພື້ນເມືອງທີ່ອາໄສຢູ່ກ່ອນທີ່ຈະມີປະເທດມາເລເຊຍມາຫຼາຍຮ້ອຍປີແລ້ວ. ຄົນອາສະລີຢູ່ນີ້ຈະມີສິດທິພິເສດກວ່າຄົນມາເລຊຽນອື່ນໆ. ແຕ່ກ່ອນຫັ້ນເຂົາເຈົ້າອາໄສຢູ່ໃນປ່າ ເປັນຄົນປ່າ ແຕ່ນະປັດຈຸບັນນີ້ເຂົາເຈົ້າກະອອກມາອາໄສຢູ່ທາງນອກທາງແລ້ວ ລັດຖະບານກໍໄດ້ສ້າງບ້ານສ້າງເຮືອນໃຫ້ເຂົາເຈົ້າຢູ່. ມື້ໜ້າຈະມາເລົ່າໃຫ້ຟັງເນາະ. ຫຼັງຈາກນັ້ນລະເຮົາກໍເອົາໝາກເຜັດມາສົ່ງຢູ່ໃນຕະຫຼາດນີ້ທຸກໆມື້ເລີຍ.